ກອງປະຊຸມບັ້ນດຳເນີນຊີວິດການເມືອງທ້າຍສະໄໝຂອງຄະນະພັກຮາກຖານ ແລະ ທາບທາມບຸກຄະລາກອນເຂົ້າສະໝັກຮັບເລືອກຕັ້ງເປັນຄະນະພັກຮາກຖານ ພະແນກເຕັກໂນໂລຊີ ແລະ ການສື່ສານແຂວງຫຼວງນ້ຳທາ ຈັດຂຶ້ນໃນວັນທີ 9 ກໍລະກົດ 2026 ຢູ່ທີ່ຫ້ອງປະຊຸມໂຮງຮຽນການເມືອງການປົກຄອງແຂວງ ໂດຍການເປັນປະທານຂອງສະຫາຍນາງ ບົວວັນ ພົມມະດິດ ຮັກສາການເລຂາຄະນະພັກຮາກຖານ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ, ໃຫ້ກຽດເຂົ້າຮ່ວມຂອງສະຫາຍ ອ່ອນຈັນ ຄຳພະວົງ ຮອງເລຂາພັກແຂວງ ຫົວໜ້າຄະນະຈັດຕັ້ງແຂວງ, ມີຄະນະພັກຮາກຖານ ສາມອົງການຈັດຕັ້ງພັກ, ພະນັກງານ, ສະມາຊິກພັກພາຍໃນພະແນກເຕັກໂນໂລຊີ ແລະ ການສື່ສານແຂວງເຂົ້າຮ່ວມ. ກອງປະຊຸມສະຫາຍນາງ ບົວວັນ ພົມມະລິດ ຮັກສາການເລຂາຄະນະພັກຮາກຖານ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ ໃຫ້ຮູ້ວ່າ ຄະນະພັກຮາກຖານພະແນກເຕັກໂນໂລຊີ ແລະ ການສື່ສານ ເປັນຄະນະພັກຮາກຖານໜຶ່ງທີ່ຂຶ້ນກັບອົງຄະນະພັກແຂວງຫຼວງນ້ຳທາ ຢູ່ພາຍໃຕ້ການນຳພາຊີ້ນຳຂອງຄະນະປະຈຳພັກແຂວງ ທາງດ້ານການເມືອງ, ແນວຄິດ, ການຈັດຕັ້ງ, ມີພາລະບົດບາດເປັນເສນາທິການໃຫ້ແກ່ອົງການປົກຄອງແຂວງ ແລະ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ໃນການຄຸ້ມຄອງ ແລະ ພັດທະນາວຽກງານໄປສະນີ, ໂທລະຄົມມະນາຄົມ, ເຕັກໂນໂລຊີ ແລະ ການສື່ສານ, ຂໍ້ມູນຂ່າວສານພາຍໃນທ້ອງຖິ່ນຫຼວງນ້ຳທາ ປະກອບມີສີ່ໜ່ວຍພັກທີ່ຂຶ້ນກັບ. ຜ່ານມາມີຄະນະພັກຮາກຖານຫ້າສະຫາຍ, ເສຍຊີວິດໜຶ່ງສະຫາຍ, ອອກຮັບອຸດໜູນບຳເໜັດໜຶ່ງສະຫາຍ, ຍົກຍ້າຍບ່ອນປະຈຳການໜຶ່ງສະຫາຍ, ປັດຈຸບັນມີສອງສະຫາຍ, ຍິງໜຶ່ງສະຫາຍ, ຄະນະໜ່ວຍພັກ 12 ສະຫາຍ, ຍິງສີ່ສະຫາຍ. ໃນໄລຍະ 5 ປີຜ່ານມາ ໄດ້ເອົາໃຈໃສ່ໃນການນຳເອົາແນວທາງຂອງພັກ, ນະໂຍບາຍຂອງລັດມາຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍ ເປັນຕົ້ນແມ່ນ ບັນດາມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງສູນກາງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ, ໃຫ້ຄະນະໜ່ວຍພັກ, ສະມາຊິກພັກ ແລະ ພະນັກງານລັດຖະກອນໃນທົ່ວຂົງເຂດເຕັກໂນໂລຊີ ແລະ ການສື່ສານ ໃຫ້ມີຄວາມຮັບຮູ້ເຂົ້າໃຈ ເພື່ອເປັນບ່ອນອີງໃນການຫັນເປັນແຜນການ, ແຜນງານ ແລະ ໂຄງການອັນລະອຽດ ເຂົ້າໃນຂະແໜງການທີ່ຕົນຮັບຜິດຊອບ, ແນໃສ່ພັດທະນາວຽກງານໃນຂົງເຂດເຕັກໂນໂລຊີ ແລະ ການສື່ສານໃນຍຸກ 4.0 ຕາມແນວທາງຫັນເປັນລັດຖະບານສັງຄົມເສດຖະກິດດິຈິຕອນ ໃຫ້ໄດ້ຮັບຜົນດີ. ໄດ້ນຳພາຊີ້ນຳບັນດາໜ່ວຍພັກໃຫ້ເອົາໃຈໃສ່ປະຕິບັດບັນດາມະຕິຄຳສັ່ງ ແລະ ຂໍ້ກຳນົດກົດລະບຽບຕ່າງໆຂອງຄະນະພັກຂັ້ນເທິງ ແລະ ຂັ້ນຂອງຕົນບາງອອກຢ່າງເຂັ້ມງວດ. ຜ່ານຂະບວນການດັ່ງກ່າວ ເຮັດໃຫ້ຄະນະພັກແຕ່ລະຂັ້ນໄດ້ມີຫຼັກໝັ້ນຊົນຊັ້ນການເມືອງໜັກແໜ້ນ, ເຮັດໃຫ້ຄະນະພັກຮາກຖານ, ຄະນະໜ່ວຍພັກ, ສະມາຊິກພັກແຕ່ລະສະຫາຍມີຄຸນທາດການເມືອງໜັກແໜ້ນ, ມີແນວຄິດອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນ ແລະ ມີຄວາມເປັນເອກະພາບຕໍ່ອຸດົມການຂອງພັກ, ກໍຄືການນຳພາຊີ້ນຳຂອງຄະນະພັກ, ເຄົາລົບກົດລະບຽບຂອງພັກ, ກົດໝາຍຂອງລັດ, ມີສະຕິຕໍ່ກົນອຸບາຍຂອງກຸ່ມຄົນທີ່ບໍ່ຫວັງດີ, ສ້າງການຫັນປ່ຽນທີ່ເລິກເຊິ່ງ ແລະ ໜັກແໜ້ນ, ຮັກສາໄດ້ຄວາມສາມັກຄີເປັນປຶກແຜ່ນ, ຕັ້ງໜ້າປະຕິບັດໜ້າທີ່ວຽກງານຕາມການມອບໝາຍ, ມີຄວາມສາມັກຄີຮັກແພງຊ່ວຍເຫຼືອໃນການຕຳໜິກໍ່ສ້າງເຊິ່ງກັນແລະກັນ, ມີສະຕິຕໍ່ການຈັດຕັ້ງ, ພ້ອມກັນສຸມໃສ່ຫ້າວຫັນຕໍ່ໜ້າທີ່ວຽກງານວິຊາສະເພາະ, ເຮັດໃຫ້ການຈັດຕັ້ງປະຕິບັດວຽກງານທີ່ໄດ້ຮັບມອບໝາຍມີຜົນສຳເລັດຫຼາຍດ້ານ. ພ້ອມນັ້ນ, ບັນດາຄະນະພັກຮາກຖານຊຸດເກົ່າໄດ້ຜ່ານບົດສຳຫຼວດຕົນເອງ ແລະ ຊີ້ແຈງຄຳຕຳໜິຕິຊົມຂອງບັນດາສະຫາຍສະມາຊິກພັກ, ຜ່ານບົດລາຍງານການດຳເນີນຊີວິດການເມືອງ, ອະນຸກຳມະການບຸກຄະລາກອນຂັ້ນແຂວງ, ຜ່ານມາດຖານເງື່ອນໄຂຂອງຄະນະພັກຮາກຖານຊຸດໃໝ່, ພ້ອມທັງໄດ້ດຳເນີນທາບທາມເອົາຄະນະພັກຮາກຖານຊຸດໃໝ່ ເຊິ່ງມີລາຍຊື່ສະໝັກເກົ້າສະຫາຍ, ເລືອກເອົາເຈັດສະຫາຍ ເພື່ອຈັດຕັ້ງປະຕິບັດນຳພາຊີ້ນຳໜ້າທີ່ວຽກງານໃນຕໍ່ໜ້າ.